ໂດຍປະຕິບັດຕາມທິດຊີ້ນຳຂອງກອງບັນຊາການ ປກສ ແຂວງຫຼວງນ້ຳທາ ແລະ ການຕິດຕາມເກັບກຳຂໍ້ມູນຂອງເຈົ້າໜ້າທີ່ວິຊາສະເພາະຢ່າງໃກ້ຊິດຕິດແທດ ໃນການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ໃນວັນທີ 30 ມິຖຸນາ 2026 ຄະນະສະເພາະກິດ ປກສ ແຂວງຫຼວງນ້ຳທາ ປະສານສົມທົບກັບກອງບັນຊາການ ປກສ ເຂດບໍ່ເຕັນ ໄດ້ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງອິນເຕີເນັດ, ກຸ່ມແກ້ງສະແກມເມີ ຢູ່ຕຶກສະພາການຄ້າສາກົນຊັ້ນ 10 ເຂດເສດຖະກິດພິເສດບໍ່ເຕັນແດນງາມ, ສາມາດກັກຕົວຜູ້ຖືກຫາທັງໝົດ 135 ຄົນ, ຍິງ 62 ຄົນ. ໃນນີ້ມີຄົນລາວ 21 ຄົນ, ຍິງ 10 ຄົນ, ໄທ 22 ຄົນ, ຍິງ 12 ຄົນ, ຈີນແປດຄົນ, ກຳປູເຈຍສອງຄົນ, ຫວຽດນາມ 82 ຄົນ, ຍິງ 40 ຄົນ. ຍຶດຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດ ມີຈໍຄອມພິວເຕີຈຳນວນ 182 ໜ່ວຍ, ໂທລະສັບ 1,902 ໜ່ວຍ, ໂຕະຕັ່ງ ແລະ ອຸປະກອນອື່ນໆອີກຈຳນວນຫຼວງຫຼາຍ, ເງິນກີບຈຳນວນ 67 ລ້ານ 8 ແສນກວ່າກີບ, ເງິນຢວນ 55,047 ຢວນ, ເງິນບາດຈຳນວນ 1,140 ບາດ, ເງິນໂດລາຈຳນວນ 707 ໂດລາ, ເງິນດົງ 1,900,064 ດົງ, ຕູ້ເຊບຈຳນວນແປດໜ່ວຍ ແລະ ໄດ້ນຳມາທັບມ້າງຢູ່ກອງບັນຊາການ ປກສ ແຂວງ, ໂດຍສ່ອງໜ້າເຈົ້າໜ້າທີ່ໄອຍະການ, ສານ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ ພົບເຫັນເງິນກີບຈຳນວນ 416 ລ້ານ 3 ແສນກວ່າກີບ, ເງິນບາດ 27,610 ບາດ, ເງິນຢວນ 135,181 ຢວນ, ເງິນໂດລາ 20,950 ໂດລາ, ເງິນດົງ 20,901,000 ດົງ, ເງິນໂດລາຟີລິບປິນ 3,000 ໂດລາຟີລິບປິນ, ເງິນໂດລາຮົງກົງ 170 ໂດລາຮົງກົງ, ເງິນກຳປູເຈຍ 62,300 ຫຼຽວ, ເງິນໄຕ້ຫວັນຈຳນວນ 100 ໄຕ້ຫວັນ, ເງິນຍີ່ປຸ່ນຈຳນວນ 18,000 ເຢນ. ຜ່ານການສອບສວນເບື້ອງຕົ້ນ, ກຸ່ມແກ້ງດັ່ງກ່າວໄດ້ມີການຈັດຕັ້ງກັນເປັນລະບົບ, ແບ່ງໜ້າທີ່ການເຮັດວຽກງານຢ່າງຄັກແນ່, ເປັນຕົ້ນແມ່ນການສ້າງໂປຣໄຟລ໌ປອມໃນສື່ສັງຄົມອອນລາຍ, ການຊັກຊວນລົງທຶນທີ່ມີຜົນຕອບແທນສູງ, ຫຼອກລວງແບບແຊລູກໂສ້, ການຕົວະວ່າສົ່ງເຄື່ອງມີຄ່າແລ້ວໃຫ້ໂອນເງິນຄ່າພາສີ ແລະ ການນຳໃຊ້ເວັບໄຊການພະນັນ ຫຼື ແອັບພລິເຄຊັນປອມ ເພື່ອດຶງດູດເອົາເງິນຈາກຜູ້ຫຼົງເຊື່ອພາຍໃນ ແລະ ຕ່າງປະເທດ. ປັດຈຸບັນທາງກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ມອບໝາຍໃຫ້ພະແນກວິຊາສະເພາະສືບຕໍ່ຂະຫຍາຍຜົນ, ຄັດແຍກປະເພດຜູ້ຖືກຫາ ເພື່ອດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ສ່ວນຜູ້ຖືກຫາທີ່ເປັນຄົນຕ່າງປະເທດ ແມ່ນໄດ້ດຳເນີນການປະສານງານກັບປະເທດກ່ຽວຂ້ອງ ໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍປະເທດຕົນເອງ. ເຈົ້າໜ້າທີ່ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ ແລະ ສັງຄົມ ຈົ່ງມີສະຕິລະວັງຕົວສູງໃນການນຳໃຊ້ສື່ສັງຄົມອອນລາຍ, ບໍ່ຄວນຫຼົງເຊື່ອການຊັກຊວນລົງທຶນທີ່ບໍ່ມີແຫຼ່ງທີ່ມາຈະແຈ້ງ ແລະ ຫາກພົບເຫັນເບາະແສທີ່ມີຄວາມສ່ຽງເປັນກຸ່ມແກ້ງຕົ້ມຕຸນ ແມ່ນໃຫ້ຟ້າວແຈ້ງເຈົ້າໜ້າທີ່ ປກສ ທີ່ໃກ້ຄຽງທັນທີ.